ສະບາຍດີ. ຄລິບວິດີໂອນີ້ແມ່ນຈະມາສອນກ່ຽວກັບການນຳໃຊ້ ຫຼື ການເລີ່ມຕົ້ນນຳໃຊ້ໂປຣແກຣມ Revit. ເວີຊັນໂຕນີ້ຈະເປັນປີ 2020 ສ່ວນຖ້າຜູ້ໃດທີ່ວ່າໃຊ້ Revit 2017 18 ຫຼື 19 ໜ້າຕ່າງໂຕນີ້ມັນຈະຕ່າງຈາກໜ້າຕ່າງຂອງ Revit 2020 ໂຕນີ້. ຂ້ອຍຈະມາອະທິບາຍແຕ່ລະຕົວຢູ່ໃນໜ້າຕ່າງໂຕນີ້ ຄືຕົວ Model ຈະມີ Open and New ແລະ ຕົວ Family ຈະມີ Open and New ຄືກັນ. ຕົວ Model ອາດຈະເປັນແທັບຕົວຢູ່ເທິງນີ້ ຄືຕົວທີ່ໂຊມານີ້. ສ່ວນຕົວ Family ອາດຈະເປັນຕົວຢູ່ລຸ່ມນີ້ Family. ຕົວ Model ຕົວ Open ຕົວນີ້ເປັນຕົວທີ່ເຮົາໄປ Open ໄຟລ໌ທີ່ເຮົາແຕ້ມກ່ອນ ແລ້ວໄປ Open ມາເພື່ອເຮົາຈະສືບຕໍ່ການແຕ້ມເຂົ້າໄປ. ເວລາທີ່ເຮົາຄລິກ Open ເຮົາໄປເລືອກໄດ້ໄຟລ໌ຕົວທີ່ເຮົາແຕ້ມ ແລ້ວເຮົາເຊບເກັບໄວ້ຫັ້ນ ແລ້ວຄລິກໃສ່ ແລ້ວທຳການ Open ເຂົ້າມາ ອາດຈະລິງເຂົ້າໄປຫາໄຟລ໌ຕົວທີ່ເຮົາແຕ້ມຊຸດກ່ອນ. ສ່ວນຕົວ New ຄືຕົວທີ່ເຮົາໄປເລືອກເທມເພລດ ຢູ່ໃນໂປຣແກຣມ Revit ຕ້ອງໄດ້ມີເທມເພລດ ຫຼື ເທມເພລດຕົວນີ້ຄ້າຍຄືຕົວໜ້າຕ່າງທີ່ເຮົາຈະເລືອກໄປໃຊ້ງານຄືກັບ SketchUp. ຕົວເທມເພລດໄຟລ໌ຕົວນີ້ຈະມີ Construction Template, Architectural Template, Structure Template. ຖ້າຜູ້ໃດທີ່ເຂົ້າໂປຣແກຣມໃໝ່ໆ ອາດຈະມີສາມຕົວນີ້ເຂົ້າມາໂຊ ຫຼື ອາດຈະມີຫຼາຍກວ່ານີ້. ສ່ວນສອງຕົວນີ້ຈະເປັນສອງຕົວທີ່ຂ້າພະເຈົ້າໄດ້ໄປແອັດເຂົ້າມາແລ້ວນະ. ຄືຖ້າເຮົາ ຫຼື ຜູ້ທີ່ໃຊ້ມືໃໝ່ຍັງບໍ່ໄດ້ມີເທມເພລດຂອງຕົນເອງ ແມ່ນເລືອກໄປທີ່ Architecture Template ແລ້ວຄລິກໂອເຄ ເພື່ອທຳການເຂົ້າໄປແຕ້ມ ຫຼື ລືມສ້າງໂມເດວໃໝ່. ສ່ວນຕົວ Create New ຕົວ Project ຕົວນີ້ ໝາຍຄວາມວ່າ ເວລາທີ່ເຮົາຕິກໃສ່ຕົວ Project ເວລາທີ່ເຮົາໄປແຕ້ມໂມເດວເຊັດເຂົ້າມາ ອາດຈະເປັນຕົວໂມເດວທີ່ເຮົາສາມາດ ຫຼື ໃຊ້ງານໄດ້. ສ່ວນຕົວ Project Template ຕົວນີ້ຈະເປັນຕົວທີ່ເຮົາໄປສ້າງເທມເພລດຂອງເຮົາ. ຍົກຕົວຢ່າງ ເຮົາໄປສ້າງເທມເພລດ ເຮົາໄປຕັ້ງຄ່າຂອງຝາ ຄານ ເສົາ ອີ່ຫຍັງໝົດ ແລ້ວເຮົາກໍໂຫຼດເຂົ້າມາຢູ່ໃນໜ້າຕ່າງຕົວນີ້ ຄືຂອງຂ້ອຍກໍຈະຕັ້ງໄດ້ຄື ເຫຼັງ Default Metric Template 2020. ຖ້າຜູ້ໃດຍັງເປັນມືໃໝ່ ສະແດງວ່າຍັງບໍ່ໄດ້ຕັ້ງຕົວເທມເພລດຕົວນີ້. ສ່ວນຕົວ Family ຕົວ Open ຕົວນີ້ເປັນຕົວ Open ໄຟລ໌ທີ່ເຮົາແຕ້ມ Family ຍັງບໍ່ທັນສຳເລັດ ຫຼື ສຳເລັດ ເຮົາຢາກແກ້ໄຂ ເຮົາກໍເຂົ້າໄປ Open ແລ້ວເຮົາມາທຳການແກ້ໄຂຄືກັບຕົວໂມເດວຕົວນັ້ນ ຄື Open ແລ້ວໄປຊອກຫາໄຟລ໌ຕົວ Family ທີ່ເຮົາແຕ້ມຊຸດກ່ອນ ແລ້ວກໍເວລາເຮົາເລືອກໄດ້ກໍຄລິກ Open ຄືກັນ. ສ່ວນຕົວ Family ຄືກັນ ຕົວ Family ຕົວນີ້ ຄລິກໄປທີ່ New ຕົວນີ້ເປັນຕົວທີ່ເຮົາມາເລືອກFamily ທີ່ເຮົາຈະແຕ້ມ ເຊັ່ນ ຖ້າເຮົາຈະແຕ້ມ Door ຫຼື Window ຕ່າງໆ. ຖ້າເຮົາແຕ້ມ Door ເຮົາກໍຄລິກໄປທີ່ Metric Door ແລ້ວທຳການໄປແຕ້ມປະຕູທີ່ເຮົາຕ້ອງການ. ເວລາທີ່ເຮົາຄລິກໄດ້ Door ຕົວນີ້ ພຽງແຕ່ກົດ Open ເຂົ້າມາ ມັນກໍເຂົ້າໄປໜ້າຕ່າງຂອງການແຕ້ມປະຕູ. ສ່ວນໜ້າຕ່າງທີ່ມີອາຄານໂຊມາຢູ່ໃນດ້ານໜ້າຕົວນີ້ ຕົວທຳອິດນີ້ຈະເປັນຕົວທີ່ເຮົາແຕ້ມລ່າສຸດ ແລ້ວມັນຈະຂຶ້ນມາໂຊຢູ່ທາງໜ້າ ແລ້ວມັນກໍລຽງຕາມລຳດັບເຂົ້າໄປ. Family ຄືກັນ Family ຄືຕົວເຊື່ອມຢູ່ໃນອາຄານ ຄືຕົວທີ່ຂ້ອຍອະທິບາຍໄປແຕ້ມພວກປະຕູ ໂຮງຢ້ຽມຫຍັງຕ່າງໆເຂົ້າມາ. ຕົວທີ່ລ່າສຸດມັນຈະໂຊຢູ່ທາງໜ້າ ແລ້ວລຽງຕາມລຳດັບເຂົ້າໄປ. ວິທີເຂົ້າໄປ ໜ້າຕ່າງ ເພື່ອຈະທຳການແຕ້ມໂມເດວຢູ່ໃນໂປຣແກຣມ Revit ແມ່ນຄລິກເຂົ້າໄປທີ່ແນວ ແລ້ວເລືອກໄປທີ່ Architectural Template ຄລິກໂອເຄ. ໜ້າຕ່າງຂອງໂປຣແກຣມ Revit ມັນຈະເປັນແນວນີ້. ຕົວນີ້ ຖ້າຢາກເຫັນໃຫ້ມັນໃຫຍ່ ເຮົາກໍດຶງເຂົ້າມາ. ຖ້າຜູ້ໃດທີ່ວ່າເປີດມາຫາໜ້າຕ່າງມາໃໝ່ຕົວນີ້ ຕົວ Property ຕົວນີ້ອາດຈະຫາຍໄປ ຄືສົມມຸດຫາຍໄປຈັ່ງຊີ້ ມີແຕ່ເຮົາຄລິກຂວາໃສ່ໜ້າຈໍສີຂາວຕົວນີ້ ແລ້ວໄປທີ່ Property ຄລິກ Property ກໍຈະໂຊຂຶ້ນມາ. ຖ້າຕົວ Project Browser ບໍ່ເຫັນ ມີແຕ່ຄລິກຂວາໃສ່ຕົວນີ້ ແລ້ວໄປທີ່ Browser ເລືອກທີ່ Project Browser ຈະໂຊມາຄືກັນ. ຫຼືຖ້າເຮົາຢາກປ່ຽນໜ້າຕ່າງຂອງຕົວນີ້ ເຮົາສະຫຼັບກັນ ຄືຕົວນີ້ ຕົວນີ້ ມາຢູ່ເບື້ອງນີ້ ແລ້ວເບື້ອງນີ້ ຍ້າຍມາຢູ່ເບື້ອງນີ້ ກໍທຳໄດ້ຄືຕົວນີ້ ດຶງເຂົ້າໄປ. ຕົວນີ້ຖ້າມັນໃຫຍ່ເກີນໄປ ກໍດຶງຍັດເຂົ້າມາ. ສອງຕົວນີ້ຕາມໃຈທີ່ວ່າຜູ້ໃດທີ່ວ່າແຕ້ມໄປແລ້ວລຶ້ງ ຈະຢູ່ໃນເບື້ອງໃດກໍແລ້ວແຕ່. ວິທີການເຂົ້າຫາໜ້າຕ່າງຂອງໂປຣແກຣມ Revit ອາດຈະມີເທົ່ານີ້ເນາະ.